ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານ. ມື້ນີ້ເຮົາອອກໄປນອກມາເນາະ ກະເລີຍໄດ້ເຄື່ອງເຮັດພາສຕ້າມາໜ່ວຍໜຶ່ງເນາະ ວ່າໃນຄວາມຄິດວ່າຊິເອົາມາລອງເຮັດເສັ້ນເຂົ້າປຽກຫັ້ນນະ ຈັກມັນຊິເປັນຫຼືບໍ່ເນາະ. ເບິ່ງ ເຮົາຊິລອງໄຂເບິ່ງ. ໂອ້ຍ ໄມ້ໄຜ່ນ້ອຍໆນີ້ນະ. ສະບາຍດີທ່ານຜູ້ຊົມແດ່ ເຮັດອີ່ຫຍັງອັນນີ້ນະ? ວ້າຍ ລະວັງກ້ອງມາມັງຕົກລູກ ຢ່າອອກມາ ຢ່າອອກມາ ລະວັງຊິໄຂອັນນີ້ນະ ລະວັງຊິໄຂກ້ອງອັນນີ້. ດຽວຜູ້ໜຶ່ງເດີ ປັບກ້ອງໃໝ່ກ່ອນ. ອຶບ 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 ໂອເຄເນາະ. ດຽວເຮົາມາລອງໄຂເບິ່ງເນາະ. ມັນຊິໂອເຄບໍ່? ເຄື່ອງນີ້ເຂົາເຈົ້າຂາຍໜ່ວຍໜຶ່ງເທົ່າໃດເນາະ? ຈັກລາຄາເກົ່າເທົ່າໃດບໍ່ຈື່ ແຕ່ວ່າຊື້ໄດ້ໃນລາຄາ 35 ເອີໂຣເນາະ. ກະພໍຟັງຢູ່ ກະເລີຍລອງເບິ່ງເນາະ ວ່າມັນຊິຄຸ້ມຄ່າບໍ່ ເອົາມາລອງເຮັດ. ເຮັດຈັ່ງໃດເນາະບາດນີ້? ວ້າວ ແບບນີ້ເອົາເນາະ. ອຶບ ມັນແບບບ້ານເຮົາກະຊິແມ່ນແບບເຮັດພວກເສັ້ນໝີ່ຫັ້ນແຫຼະເນາະ. ອີດຜົວມາຖາມຢູ່ວ່າຊິເອົາບໍ່ ຄິດວ່າແມ່ນເຄື່ອງຕັດເສັ້ນເຂົ້າປຽກຫັ້ນນະ. ອຶບ ອຶບ ໂອ້ຍ ລະວັງ ໂອ້ຍ ຊິໄດ້ບໍ່ນີ້? ໂອ້ຍ ຜູ້ນ້ອຍນີ້ກໍຢາກຊ່ອຍ. ໂອເຄ ໄດ້ແລ້ວ. ມາດຶງອອກບາດນີ້. ໂດລາລີ ໄປເອົາຕັ່ງໃຫ້ມາມັງ ຢູ່ໃສຕັ່ງ? ຕັ່ງນ້ອຍຢູ່ໃສລູກ? ຕັ່ງນ້ອຍໃຫ້ມາມັງແດ່ລູກ. ຕັ່ງສີຂາວເຈົ້າຢູ່ໃສລູກ? ມັດດີແທ້ເນາະ. ເອີ ໄດ້ຮຽບຮ້ອຍ. ນີ້ເນາະ. ໂອເຄ ດຽວເຮົາຊິມາລອງເຮັດ ລອງໃສ່ແປ້ງ ລອງປະສົມ ລອງເບິ່ງເນາະ ຈັກຊິເກີດຫຼືບໍ່ ລອງເບິ່ງນຳກັນ. ອຶບ ດຽວເຮົາມາໄຂເບິ່ງທາງໃນເນາະ ເພິ່ນໃຫ້ຫຍັງມາແດ່. ດຽວຈີກນີ້ອອກກ່ອນ. ໄດ້ອີ່ຫຍັງນີ້ນະ? ອ້າ ແນວເຮັດອັນນັ້ນນຳ ຫຍັງເນາະ ລືມຊື່ລະ. ຖ້ວຍພອງເນາະ ໂຕນີ້. ມີເບິດວ່າ ຄົບເບິດ. ມີຈອກນ້ອຍ ຈອກນ້ອຍ ຈອກໃຫຍ່ ແນວພອງ ແລ້ວກໍແນວເຮັດອີ່ຫຍັງເນາະ ລືມຊື່ລະ ເຮົາຊື້ມາກິນຫັ້ນນະ. ຊູໂຣສ. ບໍ່ແມ່ນ ຊູໂຣສ. ໂອ້ຍ ລືມຊື່ ມັນຄືປາເຕໂຊນີ້ນະ ມີຫຍັງເນາະ? ບໍ່ແມ່ນ ນີ້ນະ ລືມຊື່ ຜູ້ທ່ານຜູ້ຊົມ ຂໍໂທດ. ຈັກຊິເວົ້າວ່າອີ່ຫຍັງອັນນີ້ນະ. ກັບເຄື່ອງທາງໃນເນາະ ໂຕຫົວນີ້ມັນປ່ຽນຢູ່ໃສເນາະ ນີ້ ຫົວນ້ອຍຫົວໃຫຍ່. ຄືບໍ່ເຫັນໂຕຫົວປ່ຽນເນາະ. ເບິດເທົ່ານີ້. ເບິ່ງ ຈັກວ່າມັນຈະມີລິ້ນສັກ ເຮົາລອງຊອກລອງເບິ່ງເນາະ. ອາດຈະລອງປິ່ນເບິ່ງ ຈະໃຫ້ຈີກອອກໃຫ້ມັນເບິດ. ນີ້ເດ້ ເພິ່ນມີລິ້ນສັກຢູ່ນີ້ ຫົວປ່ຽນວ່າຢູ່. ພໍດີໄປເບິ່ງຢູ່ໃນກ່ອງມັນມາເນາະ. ເບິ່ງເພິ່ນໃຫ້ມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫົວເນາະ. ແມ່ນຢູ່ນີ້. ໂອເຄ ເຫັນແລ້ວ. ເພິ່ນວ່າເຮົາຢາກໄດ້ເປັນແຜ່ນນີ້ເດ້ ເຮົາຢາກໄດ້ໂຕເປັນແຜ່ນເຮັດອັນນີ້. ໂອ້ຍ ຍັງລືມ ເວົ້າຊື່ຍັງບໍ່ອອກຢູ່ໂຕນີ້. ເຮົາກໍເຮັດໄດ້ເນາະ. ເອີ ຄັກເວີຍ ສະບາຍ. ລອງເບິ່ງ ສົມມຸດວ່າຄັນເຮົາຢາກເຮັດຂະໜົມປາເຕໂຊເນາະ ເຮົາລອງອັນ ໃຫ້ມັນດຶງເປັນແຜ່ນອອກແບບນີ້ເລີຍ ຄືຊິສະບາຍຢູ່. ເຮົາຈະບໍ່ໄດ້ໃຊ້ອັນກິ້ງລໍ້ຫັ້ນນະ. ເຮົາໃຫ້ລາວ ເຄື່ອງມັນປະສົມອອກມາແລ້ວມັນຕືດໆໆອອກມາເລີຍນີ້ນະ. ເມື່ອຮອບໜ້າຊິລອງເຮັດເບິ່ງ. ໂອເຄເນາະ ກະຣີວິວເຄື່ອງເຮົາຊື້ໃໝ່ກະມີປະມານນີ້. ຮະ ແມ່ຂີ່ລົດໄຟ ແມ່ຂີ່ລົດໄຟບໍ່ລູກ? ດຽວຖ້າເບິ່ງບັດຮອບໜ້າເຮົາຊິອັນ ລອງເອົາແປ້ງມາເຮັດເສັ້ນເຂົ້າປຽກລອງເບິ່ງເນາະ.